ນີ້ແມ່ນທາງນ້ຳຊົນລະປະທານເຂົ້າມາ ແລ້ວກະມີໂຊນທີ່ວ່ານ້ຳລະບາຍອອກທາງພຸ້ນ. ຄອງສາຍໄກ່ຈະມາຕໍ່ກັນ. ຕົ້ນໝາກພ້າວນີ້ຫາກໍໄດ້ປີປາຍແລ້ວ ປະມານເນີ້ຍ 50 ປາຍ 60 ຕົ້ນ. ຍັງບໍ່ຮູ້ ນ້ອງສາວເພິ່ນມາເຮັດ ເພິ່ນວ່າຊິປູກກັນຜັກອີ່ຫຍັງເພິ່ນຜູ້ນີ້ຍັງບໍ່ຮູ້. ນີ້ມາທາງໂຊນເຮືອນ ກຳລັງຊິຖົມດິນ. ປູຜ້າເບິດແລ້ວກະເອົາຫີນຕົວນີ້ລົງ ປູຜ້າກັນນ້ຳ. ຊິປະມານນີ້ ອັນນີ້ 2 ແມັດ ເພິ່ງອອກໄດ້. ຕົວນີ້ປູແລ້ວລະ ຍັງແຕ່ຊິເຮັດອີ່ຫຍັງກໍ ອ້ອມຫີນ ອ້ອມຕົ້ນໄມ້ ຫີນຕໍ່ກັນ ອ້ອມຕົ້ນໄມ້. ຊິປະມານນີ້ ຍັງບໍ່ທັນໄດ້ປັບທາງໜ້າດີປານໃດ. ຜັກຂະ ຜັກຂະ ຫຼືວ່າຊະອົມ. ອັນນີ້ຊິປູກຫຍ້າ ທາງນີ້ ຊິປະມານສ່ຳນີ້ ຄ່າວໆ.